ດົນໆ ຄ່ອຍໄດ້ເຂົ້າຄົວເຂົ້າສວນໃຫ້ທຸກຄົນເບິ່ງ. ທີ່ຈິງໂອກໍເຂົ້າທຸກມື້ຫັ້ນແຫຼະ ແຕ່ບໍ່ມີເວລາອັດຄລິບ. ຊິມາອະທິບາຍເລື່ອງການກິນ. ທຸກຄົນຈະມັກບອກວ່າ ຢູ່ຮົ້ວຢູ່ສວນປູກເອງກິນເອງ ຄືວ່າຢູ່ງ່າຍກິນງ່າຍ. ຊິງ່າຍບ່ອນໃດ? ທຸກຄົນເບິ່ງດູນີ້ ສ່ວນຊິໄດ້ກິນນະ ຕ້ອງໄປເກັບມາເນາະ. ບັກພິກກໍໄດ້ເກັບ ບັກເຂືອກໍໄດ້ເກັບ. ຄັນມີເມນູເຮັດອັນຕົ້ມຍຳ ກໍຊິໄປເກັບຫົວສີໄຄ ບາບແບບກູດ ຂ່າ ອີ່ຫຍັງຂຸດ ສ່ວນຊິໄດ້ກິນ. ລົງມືເຮັດທຸກສິ່ງທຸກຢ່າງເດີທຸກຄົນເດີ. ມື້ນີ້ໂອຊິພາມາເຮັດເມນູແຈ່ວປາທູເດ້. ໄດ້ສຽມບັກພິກ ເຫັນບໍ່? ມັນງ່າຍບ່ອນໃດ? ຖາມດູທຸກຄົນ ມັນບໍ່ໄດ້ງ່າຍເລີຍເດ້. ສຳລັບທຸກຄົນອາດຊິວ່າງ່າຍບໍ ຫຼືວ່າມັນຍາກສຳລັບເຮົາ ອັນນີ້ບໍ່ແນ່ໃຈຄືກັນເດ້. ສຽບບັກພິກແລ້ວ ຕໍ່ໄປກໍຊິແມ່ນຈົກປາທູອອກມາປີ້ງເນາະ. ປີ້ງນີ້ບໍ່ໄດ້ໃຊ້ເຕົາຖ່ານດອກເນາະ ເຮົາໃຊ້ເຕົາໄຟຟ້າຊະ. ຖ່ານຊ່ວງນີ້ມັນນັ້ນນະ ຝົນຕົກ. ມາສຽບກະທຽມ ແລ້ວກໍເກືອບສຽບມືຊອດ ເຫັນບໍ່ນີ້? ມາສ່ອງແລ້ວສ່ອງອີກ ໃນທີ່ສຸດປາທູກໍສຸກແລ້ວ ເຮົາມາລວກຜັກ ບໍ່ແມ່ນ ໜຶ້ງຜັກຊະດອກ. ໄດ້ໝາກກະຈຽບ ແລ້ວກໍໝາກກັບຜັກ ເພິ່ນຮ້ອງຜັກອີ່ຫຍັງວະ? ເພິ່ນຮ້ອງຜັກກະຈ້ອນເນາະ. ແນ່ ຮຽບຮ້ອຍແລ້ວ ໄດ້ກິນ ກໍປະມານນີ້ແຫຼະນະ. ເຮັດບັກດົນໆ ໄດ້ກິນ 3 ນາທີກໍແລ້ວ. ໃຊ້ເວລາກິນ 3 ນາທີ ບາດກຳມະວິທີເຮັດຫັ້ນ ຊົ່ວໂມງເຄິ່ງເຖິງ 2 ຊົ່ວໂມງ. ແຕ່ວ່າມັນກໍໄດ້ເຮັດໃຫ້ເຮົາຮຽນຮູ້ການໃຊ້ຊີວິດ ການອົດທົນ ການຢູ່ແບບທຳມະຊາດ ມັນກໍມີຂໍ້ດີແບບນີ້ແຫຼະ. ໃຜຢາກມາສຳຜັດຊີວິດແບບນີ້ ກໍຍິນດີຕ້ອນຮັບ.